ປີຂອງເມືອງເນາະ ແລະນີ້ກໍແມ່ນ ອີກອັນໜຶ່ງກໍແມ່ນການແຂ່ງຂັນເພື່ອຄວາມສາມັກຄີ ເພື່ອມິດຕະພາບເນາະ ລະຫວ່າງສາມກຸ່ມໂຮງຮຽນເນາະ ຂອງກິລານີ້. ຕອນນີ້ທາງ ມ2 ແກ່ງໂຄນໄດ້ໂຍນເນາະ ໂຍນເຂົ້າມາສູ່ກາງສະໜາມເນາະ ເຂົ້າມາທາງແດນຂອງ ມ.ຕົ້ນ ໜອງຫີນແລ້ວຕອນນີ້. ອອກຂ້າງໄປອີກແລ້ວ. ບໍ່ ອະນາໄມອອກ ແປນ. ຖືວ່າເປັນບານໃໝ່ເນາະ ທາງ ມ.ຕົ້ນ ໜອງຫີນ ຈະໄດ້ເປັນຝ່າຍເປີດບານເນາະ. ເປີດດ້ວຍເບີ 10 ເນາະ. ເປີດຂຶ້ນໄປແລ້ວເນາະ ເຂົ້າມາສູ່ແດນຂອງ ມ2 ແກ່ງໂຄນຕອນນີ້ເນາະ. ບານຍັງຂ້າມມາແດນ ມ.ຕົ້ນ ໜອງຫີນແລ້ວຕອນນີ້ເນາະ. ມ.ຕົ້ນ ໜອງຫີນສະກັດໄວ້ໄດ້ ສະກັດອອກຂ້າງເພິ່ນວ່າ ມັນບໍ່ໄຫວເດ້ ເພິ່ນວ່າ ເພິ່ນເຕະອອກຂ້າງກ່ອນນີ້. ໂພດແກ່ງ ໂພດ ໂພດ ວ່າຊິແກ່ງລຸມຫຼັງ ສົ່ງໄວໆ. ໂຍນຫຼົບຫຼັງ ເຜື່ອມັນຈະຂຶ້ນມາຄືນ ບໍ່ງ່າຍນະ. ແມ່ນບໍ່ຂອງເຈົ້າ? ມ2 ແກ່ງໂຄນໂຍນເຂົ້າໄປແລ້ວຕອນນີ້. ບານຍັງຢູ່ໃນແດນຂອງ ມ.ຕົ້ນ ໜອງຫີນ ແລະ ມ.ຕົ້ນ ໂນນສະຫວ່າງ ວ່າຊັ້ນເນາະ. ບານໄປດຽວ ເສັ້ນໄປແລ້ວເນາະ. ຊິເປີດເຂົ້າມາໄດ້ຫຼືບໍ່ຕອນນີ້? ເປີດເຂົ້າມາແລ້ວ ເປີດເຂົ້າມາແລ້ວ. ເຕະກັບໄປຄືບ່ອນເກົ່າກັນພຸ້ນນະ. ພວກກັນບໍ່? ເຂົາຮ່ວມກັນ. ຮະ? ໂນນສະຫວ່າງແດ່ບໍ່? ໂນນສະຫວ່າງກັບໜອງຫີນຮ່ວມກັນ. ໂອ້ ເຈົ້າປ່ຽວເນາະ. ວ່າຊັ້ນ. ທັງອັນນັ້ນເດີ ທັງ FC ເດີ ທັງ FC ມ.ຕົ້ນ ໜອງຫີນ ແລ້ວກໍ FC ທັງ ມ.ຕົ້ນ ໂນນສະຫວ່າງ ແລ້ວກໍ ມ2 ແກ່ງໂຄນເດີ ໃຫ້ກຳລັງໃຈນັກກິລາເດີ ເພາະວ່ານັກກິລາຕ້ອງການກຳລັງໃຈຕອນນີ້. ໂອ້ຍ ສິວຫຼັງມັນໄປເພິ່ນວ່າ. ບໍ່ເຊື່ອກ່ອນ. ໃຫ້ກຳລັງໃຈໃນນັກກິລາແດ່ເດີ FC ເດີ. FC ທັງຝັ່ງນ້ຳເຊໂດນເບື້ອງນັ້ນ ແລ້ວກໍເບື້ອງນີ້ເດີ. ເປີດບານຂຶ້ນມາແລ້ວຕອນນີ້. ບານຍັງຢູ່ໃນແດນຂອງ ມ.ຕົ້ນ ໜອງຫີນຢູ່ຊັ້ນ ບໍ່ໄປບໍ່ມາແລ້ວມື້ນີ້. ຍິງເຂົ້າມາແລ້ວ ແຕ່ຖືກສະກັດໄວ້ ຍິງ. ຖືວ່າ ມ2 ແກ່ງໂຄນ ຍິງໄປແລ້ວ 1 ປະຕູຕໍ່ 0 ວ່າຊັ້ນເນາະ ນຳໜ້າໄປແລ້ວວ່າຊັ້ນເດີ. ຖືວ່ານຳໜ້າໄປແລ້ວ 1 ປະຕູເນາະ ຖືວ່າສ້າງຄວາມອຸກອັກໃຈເດີວ່າຊັ້ນເດີ ທາງ ມ.ຕົ້ນ ໂນນສະຫວ່າງ ມ.ຕົ້ນ ໜອງຫີນ ວ່າຊິແກ້ຄືນຈັ່ງໃດເພິ່ນວ່າ. ເຊັດອີກ ເຊັດອີກ. ເຕະຂຶ້ນເລີຍ ສະເພາະເພິ່ນວ່າ ບໍ່ເຄຍວ່າຫຍັງມັນດອກເພິ່ນວ່າ. ຕຸດກະຊິ ເຂົາເຫັນແລ້ວຕິ. ຖືວ່າ ມ.ຕົ້ນ ແກ່ງໂຄນເນາະ ຍິງໄປແລ້ວວ່າຊັ້ນ 1 ປະຕູຕໍ່ 0 ເນາະ. ຖືວ່າທາງ ມ.ຕົ້ນ ໜອງຫີນ ແລະ ມ.ຕົ້ນ ໂນນສະຫວ່າງ ຊິແກ້ໄຂສະຖານະການແນວໃດ ເພື່ອຊິຕີກັບມາໃຫ້ສະເໝີໄດ້ວ່າຊັ້ນເນາະ. ເປີດບານກັນໄປແລ້ວເນາະ ແລະ ສຳລັບນັກກິລາເດີ ຢູ່ໃນເດີ່ນເດີ ແລ່ນຫຼາຍ ບາງເທື່ອອາດຊິຫູອຶ້ງເດີ ຕັ້ງໃຈຟັງສຽງໜີບຂອງກຳມະການເດີ ລູກຫຼານເອີຍ. ທີມນັກກິລາເນາະ ຟັງສຽງບັກບີດນຳເດີ. ແລ່ນຫຼາຍບາງເທື່ອກໍລົມອອກຫູເດ້. ເຕະຂຶ້ນມາແລ້ວເນາະ ຫວານຍັງຢູ່ໃນແດນຂອງ ມ.ຕົ້ນໜອງຫີນຢູ່ຕອນນີ້ເນາະ. ໂອ້ ກຳມະການນີ້ກໍດູດີຂະໜາດເດີ. ເປັນບານອອກເນາະ ເປັນບານອອກຂ້າງ ຖືວ່າເປັນບານໂຍນຂອງ ມ.ສ ແກ່ງໂພນໄດ້ໂຍນເນາະ. ມ.ສ ແກ່ງໂພນຊິໄດ້ໂຍນເຂົ້າໄປແລ້ວເນາະ. ກຳລັງ ຄົນທາງໜ້າພຸ້ນ ແນມເບິ່ງທາງໜ້າບ້ານນັ້ນ ເອີຍ ຄົນຢູ່ທາງໜ້າໄປ ໂຍນເຂົ້າມາເນາະ ເບີ 10 ເອົາຫົວແລ່ນໄປວ່າຊັ້ນ. ບານຢູ່ແດນ ມ.ສ ແກ່ງໂພນ ເຕະເຂົ້າມາ ຖືກສະກັດໄວ້ໄດ້ ມ.ຕົ້ນໜອງຫີນເຕະຂຶ້ນມາຕອນນີ້. ມັນໂຮມກັນບໍ່ໄດ້ ໜອງຫີນໂຮມກັນບໍ່ໄດ້ ບໍ່ມາເລີຍ. ໂອ້ຍ ເອົາບໍ່ລອຍພໍ ປວດ. ຕັ້ງຮັບເລີຍຫວາ? ຈັບເຄຍເລີຍ ໄປເລີຍ. ໂອ້ ຈັນລອຍຄັກແລ້ວນະ. ສະແດງເພິ່ນນະ ສະແດງລົງມາ. ໂອ້ ໂດດສູງເດີ. ໄອ້ ເອົາ FC ທັງ ມ.ຕົ້ນໂນນສະຫວ່າງ ແລະ ມ.ຕົ້ນໜອງຫີນ ໃຫ້ກຳໄລ ຫ້ວຍ ກຳໄລ ເພາະວ່າໃຫ້ກຳລັງໃຈແດ່ເດີວ່າຊັ້ນເນາະ ເພາະວ່າຕອນນີ້ເສຍປະຕູໄປແລ້ວໜຶ່ງປະຕູວ່າຊັ້ນ ໃຫ້ກຳລັງໃຈແດ່ວ່າຊັ້ນ. ຂໍສຽງເຊຍແດ່ຈັກບາດ ມ.ຕົ້ນໜອງຫີນ. FC ເດ້ FC ທາງ ມ.ສ ແກ່ງໂພນເດ້ ຂໍສຽງແດ່. FC ທາງແກ່ງໂພນກໍບໍ່ຍ່ອຍໜ້າເນາະ. ນະ ຈັກແລ້ວ. ໂອ້ໂຫ ປາຍຂ້າງເລີຍ. ຕອນນີ້ ມ.ສ ແກ່ງໂພນນຳໄປຮອດແລ້ວ ພໍດີເນາະ ມ.ສ ແກ່ງໂພນຮັບໄດ້ເນາະ ເລີຍບໍ່ໄດ້ລູກທີສອງ. ຈັບເຕະ ຈັບເຕະ ຈັບເຕະ. ເຕະຫຼາຍອອກເນາະ. ຊື່ ຮຽບຮ້ອຍ ຄັນຊື່ເລີຍຮຽບຮ້ອຍ. ຖືວ່າທາງ ມ.ສ ແກ່ງໂພນ ວ່າຊິເຕະໃສ່ໂກນກໍຄັກ ເພິ່ນວ່າເນາະ ໄປຂາບໄປອອກໄປທາງຫຼັງພຸ້ນເດີ ວ່ານີ້ເນາະ ເປັນວ່າຕັ້ງເຕະຂອງ ມ.ຕົ້ນໜອງຫີນເນາະ. ບໍ່ສຽວກໍຄັກຈັກບາດເພິ່ນວ່າ. ເຊັດປະ ບອນນັ້ນລໍຖ້າຢູ່. ບອນນັ້ນມັນລົງໄປລໍຖ້າຢູ່ພຸ້ນ ລໍຖ້າຢູ່. ເອົາເລີຍ ເອົາເລີຍ ຢ້ານເຊັດຢູ່ບາດນີ້. ເຕະຂຶ້ນມາແລ້ວຕອນນີ້ເນາະ ບານຍັງຢູ່ ບານຂ້າມມາແລ້ວ.